ເຊິ່ງສະໃນພີ່ນ້ອງ ສະໄນ. ເປັນເຂົາຄວາຍນະທຸກຄົນນະ. ເອົາເຂົາຄວາຍມາເປັນເຄື່ອງດົນຕີນະ ແລ້ວກໍມາເຂົ້າຈັງຫວະ. ໂຕນີ້ພີ່ນ້ອງເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວ ມາຮ່ວມກິດຈະກຳວັນງານບຸນເຂົ້າຍາຄູນະ ແລ້ວຮ່ວມການສະແດງຟ້ອນສະໄນ ເສີງສະໄນ ໂດຍສະໄນຄືເຂົາຄວາຍນະ ມາເປົ່າເປັນຈັງຫວະນະຄະ. ພະເອກຂອງການສະແດງຊຸດນີ້ນະຄັບ ກໍຄືສະໄນ. ເປັນການສະແດງຂອງພີ່ນ້ອງຈາກເມືອງຈຳພອນ ແຂວງສະຫວັນນະເຂດ. ໂດຍເຈົ້າພໍ່ເຈົ້າແມ່ ບ້ານພໍ່ ບ້ານຄຳເຖົ້າ ເມືອງຈຳພອນ ແຂວງສະຫວັນນະເຂດ. ພະເອກຂອງການສະແດງໃນເທື່ອນີ້ກໍຄືສະໄນ ພີ່ນ້ອງ. ຖ້າທາງບ້ານເຮົາກໍຈະເຫັນຢູ່ທາງໂຊນອີສານໃຕ້ ຂອງພີ່ນ້ອງຊາວກຸຍ ພີ່ນ້ອງຊາວສ່ວຍ. ອັນນີ້ກໍພີ່ນ້ອງຈາກເມືອງຈຳພອນ ແຂວງສະຫວັນນະເຂດ. ສະໄນກໍຄືເຄື່ອງດົນຕີທີ່ທຳມາຈາກເຂົາສັດ ໃຊ້ລັກສະນະຂອງການເຮັດລິ້ນເປົ່າເຂົາສັດ ແລະ ໃຊ້ມືອີກໜຶ່ງຂ້າງໃນການກົດເປີດກົດປິດ ໃຫ້ເກີດສຽງສູງຕ່ຳທີ່ມີຄວາມແຕກຕ່າງກັນ ແລະ ປະກອບຈັງຫວະໂດຍທັງຮາກ ກອງກິ້ນ ຫຼື ກອງເພີນ ແລ້ວກໍກອງຫາງ. ອີກຢ່າງໜຶ່ງຄືແຄນ ເປັນເຄື່ອງປະກອບຈັງຫວະ. ໃນສ່ວນຂອງທ່າລຳ ທ່າລຳ ຫຼື ທ່າຟ້ອນຂອງຄະນະຜູ້ສາວ ເອົາ ຂໍສຽງນາງລຳແດ່. ຢ່າແມ່ລາວວ່າຢ່າຮ້ອງໄປແຮງລາວວ່າ. ພີ່ນ້ອງເຮົາຊິເຫັນເປັນປະຈຳໃນລັກສະນະຂອງເສີງສະໄນນີ້ ກໍຊິຢູ່ໃນງານບຸນ ງານນະມັດສະການພະທາດອີ່ຮັ່ງ ງານໄຫວ້ທາດອີ່ຮັ່ງເນາະ. ພີ່ນ້ອງແຕ່ລະເມືອງ ເພິ່ນກໍຊິພາກັນເອົາການສະແດງອອກມາ ທຳການສະແດງມາຕຸ້ມມາໂຮມກັນ ຢູ່ທີ່ບໍລິເວນພະທາດອີ່ຮັ່ງ. ຊຶ່ງໃນທຸກໆປີກໍຈະມີການເສີງສະໄນ ຄືຊິແມ່ນພີ່ນ້ອງທາງເມືອງຈຳພອນນີ້ບໍ່ຈັກ ໄປຟ້ອນເສີງສະໄນກໍໄດ້. ສ່ວນສູງ